ບາຍດີທຸກຄົນ, ຕອນນີ້ຕອນເຊົ້າ ຍົນກຳລັງຈະລົງສະໜາມບິນແຟຣງເຟີດ ຫຼືວ່າຟຣາງຟອກ ທີ່ປະເທດເຢຍລະມັນ. ເປັນເວລາ 12 ຊົ່ວໂມງ ນັ່ງເຄື່ອງບິນຈາກຮາໂນ້ຍມາ. ມັນເປັນເວລາ 12 ຊົ່ວໂມງ. ຖ່າຍໃຫ້ເພື່ອນໆ ພີ່ນ້ອງທຸກຄົນໄດ້ເບິ່ງໄດ້ຊົມນຳກັນ. ຕອນນີ້ຍົນກຳລັງຈະລົງສະໜາມບິນແຟຣງເຟີດ ຫຼືວ່າເມືອງຟຣາງຟອກ ປະເທດເຢຍລະມັນ, ສະໜາມບິນເມືອງຫຼວງປະເທດເຢຍລະມັນ. ນີ້ລະ ຕອນກຳລັງຈະລົງ. ສະບາຍດີທຸກຄົນຕອນເຊົ້າ, ເປັນວັນທີ 16 ຕອນເຊົ້າ ປີ 2023. ນີ້ລະເມືອງແຟຣງເຟີດ ຫຼືວ່າເມືອງຟຣາງຟອກ ປະເທດເຢຍລະມັນ. ເປັນເວລາ 12 ຊົ່ວໂມງ ອອກຈາກສະໜາມບິນຮາໂນ້ຍ ປະເທດຫວຽດນາມ. ນີ້ລະເດີ ເມືອງແຟຣງເຟີດ ເມືອງຫຼວງຂອງປະເທດເຢຍລະມັນ, ສະໜາມບິນທີ່ໃຫຍ່ໃນເຢຍລະມັນ. ຖ່າຍໃຫ້ເພື່ອນໆ ທຸກຄົນໄດ້ເບິ່ງໄດ້ຊົມນຳກັນ. ການບິນຊຸດນີ້ແມ່ນຍົນໂບອິງ 787 ຕອນໄປ ມັນຂີ່ຈາກຕູລູມາລົງປາຣີ ເມືອງຫຼວງປະເທດຝຣັ່ງເສດ, ເມືອງຕູລູ ປະເທດຝຣັ່ງເສດ ມາລົງເມືອງປາຣີ ປະເທດຝຣັ່ງເສດ ຂີ່ແອບັສ A350 ການບິນຫວຽດນາມ ໄປເຖິງຮາໂນ້ຍ. ຊຸດນີ້ແມ່ນຂາກັບ ແມ່ນອອກຈາກເມືອງຮາໂນ້ຍ ປະເທດຫວຽດນາມ ມາລົງສະໜາມບິນຟຣາງຟອກ ຫຼືວ່າແຟຣງເຟີດ ປະເທດເຢຍລະມັນ ເພື່ອຈະຕໍ່ຍົນໄປປະເທດຝຣັ່ງເສດ. ຈາກເມືອງແຟຣງເຟີດ ມື້ນີ້ຈະໄດ້ໄປເມືອງຕູລູ ພາກໃຕ້ປະເທດຝຣັ່ງເສດ. ອັນນີ້ແມ່ນປະເທດເຢຍລະມັນ ເມືອງຫຼວງ. ຖ່າຍໃຫ້ເພື່ອນໆ ພີ່ນ້ອງທຸກຄົນໄດ້ເບິ່ງໄດ້ຊົມນຳກັນ. ນີ້ເປັນຕອນເຊົ້າ ເວລາ 6 ໂມງ 6 ໂມງ 12 6 ໂມງ 12 ຕອນເຊົ້າ. ນີ້ລະເມືອງແຟຣງເຟີດເດີ ຫຼືວ່າຟຣາງຟອກ ປະເທດເຢຍລະມັນ. ມີໂອກາດຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ຖ້າມື້ໃດມີໂອກາດຈະໄປຖ່າຍຫຼາຍປະເທດ ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເດີ. ລົງໄປນີ້ກໍເປັນວ່າໜາວຈັດເລີຍ. ສະນັ້ນພາກັນຖ່າຍຄວາມງາມໃຫ້ທຸກຄົນໄດ້ເບິ່ງໄດ້ຊົມເດີ ປະເທດເຢຍລະມັນ. ຕອນຍົນລົງເພິ່ນຈະມອດໄຟ. Cabin crew, reserve for landing. ໄດ້ເບິ່ງໄດ້ຊົມນຳກັນເດີທຸກຄົນ. ເວົ້າແຮງບໍ່ໄດ້ ມັນເປັນການລົບກວນຂອງທຸກຄົນທີ່ນັ່ງຈາກແຟຣງເຟີດ ແລ້ວກໍໄປລົງ ຂີ່ຈາກເຢຍລະມັນ ຈະໄປລົງປະເທດຝຣັ່ງເສດ ປາຣີ ບໍ່ແມ່ນປາຣີ ຕູລູສ. 12 ຊົ່ວໂມງ ມາເຖິງເມືອງແຟງເຟີດ. ນີ້ລະສະໜາມບິນເມືອງແຟງເຟີດເດີ ເມືອງຫຼວງຂອງປະເທດເຢຍລະມັນ. ລົງຢ່າງສວຍງາມ ປອດໄພ. ຄົນປົບມືໃຫ້ເພື່ອ ເພາະການບິນລົງໄດ້ແບບສະຫງ່າງາມ ແລ້ວກໍແບບ ໄດ້ແບບສະຫງ່າງາມ ແລ້ວກໍປອດໄພທຸກຄົນ. ເອົາ ເຖິງແລ້ວແຟງເຟີດ ຫຼືວ່າຮອງຟອກ. ກໍລະສະບາຍດີທຸກຄົນ ຂໍໃຫ້ຢູ່ດີມີແຮງ ຢ່າເຈັບໃຫ້ໄຂ້ ຢ່າໄດ້ປ່ວຍ ອາຍຸແຂງແຮງ ເຂັ້ມແຂງ ລ່ຳລວຍທຸກຄົນ ສູ່ທຸກຄົນເດີ. ນີ້ລະປະເທດເຢຍລະມັນ ເສຍທີແຕ່ເປັນກາງຄືນ ຖ້າເປັນກາງເວັນຈະເຫັນດີກວ່ານີ້.